ມາຫາຊື້ແນວຢູ່ແນວກິນນຳແມ່ຄ້າເພິ່ນ. ແມ່ຄ້າທາງຮ້ານນີ້ກໍຍິ້ມແຍ້ມແຈ່ມໃສ. ອາຫານເພິ່ນກໍເປັນຜັກສົດເດີພີ່ນ້ອງ, ຜັກສົດ ຜັກລວມ ທຸກຢ່າງເພິ່ນຂາຍລາຄາຖືກເນາະ, ຂາຍສົ່ງຂາຍຍ່ອຍຢູ່ໃນຮ້ານເພິ່ນນີ້ເນາະ. ມີທັງເຄື່ອງຫຼາກຫຼາຍຊະນິດເນາະພີ່ນ້ອງ. ສະບາຍດີ ສະບາຍດີອີກຄັ້ງໜຶ່ງເນາະພີ່ນ້ອງ. ມື້ນີ້ເຮົາຈະມາຈັບຈ່າຍຊື້ຂອງ ຊື້ເຄື່ອງຢູ່ຂອງກິນ ໃຊ້ໃນຄົວເຮືອນເຮົາເນາະ, ເພາະວ່າເຄື່ອງຢູ່ຂອງກິນຢູ່ໃນຄົວເຮືອນເຮົາກໍໝົດຫຼາຍແລ້ວ. ເຮົາກໍຈະມາຈັບຈ່າຍຊື້ຕາມຮ້ານນ້ອຍຢູ່ແຖວບ້ານສາວປອງນີ້ເອງເນາະ. ຢູ່ໃນຮ້ານເພິ່ນກໍຈະມີຫຼາກຫຼາຍຊະນິດ, ມີທັງອາຫານສົດ, ອາຫານແຫ້ງ, ມີເຂົ້າປາອາຫານເນາະ, ອາຫານທີ່ເປັນຊີ້ນ ເປັນປູເປັນປາ ທີ່ນຳເຂົ້າມາຈາກອັນນັ້ນເນາະ ມາຈາກຕ່າງປະເທດກໍມີເດີພີ່ນ້ອງເອີຍ. ເຮົາຈະພາພີ່ພານ້ອງໄປເລາະເບິ່ງກັນເລີຍ. ອັນນີ້ກໍຈະແມ່ນປາໝຶກທີ່ເນາະ ປາໝຶກກອບ ເພິ່ນເວົ້າແນວນີ້ແຫຼະ. ແລ້ວກໍຈະເປັນປາໝຶກເນາະ ປາໝຶກຍັກ ມີທັງຫຼາຍຂະໜາດເນາະພີ່ນ້ອງ. ເຄື່ອງອາຫານທະເລເພິ່ນຈະນຳເຂົ້າມາທຸກມື້ ໂດຍບໍ່ໄດ້ຄ້າງເນາະ, ມັນບໍ່ມີອັນເກົ່າ ມີແຕ່ອັນໃໝ່. ອັນນີ້ກໍແມ່ນກຸ້ງ ກຸ້ງສົດໆໃໝ່ໆເລີຍເດີພີ່ນ້ອງເດີ. ຖ້າທ່ານໃດຫາກຕ້ອງການຢາກມາຊື້ຊ່ອຍແມ່ຄ້າກໍມາຊື້ໄດ້ນະ ເພາະວ່າເພິ່ນຂາຍຕາມລາຄາທ້ອງຕະຫຼາດເນາະ. ທາງແມ່ຄ້າເພິ່ນເປັນຜູ້ໄປຊື້ເອງ ຢູ່ທີ່ໃນເມືອງພຸ້ນລະ ຫຼືວ່າຢູ່ທີ່ທາງຕະຫຼາດໃຫຍ່ນະ. ທຸກໆເຊົ້າ ຫຼືວ່າແລງ ຈະມີທາງລູກຄ້າເພິ່ນມາຈັບຈ່າຍຊື້ຂອງເນາະ ເພື່ອໄປຢູ່ໄປກິນ ໄປເຮັດຢູ່ເຮັດກິນ ກິນແລງເນາະ ທຳອາຫານການກິນນີ້ແຫຼະ ສູ່ຄອບສູ່ຄົວເພິ່ນກິນ. ທາງສາວປອງມື້ນີ້ກໍຈະໄດ້ມາຊື້ເຄື່ອງຊ່ອຍແມ່ຄ້າເພິ່ນເນາະ. ຮ້ານນີ້ຈະເປັນຮ້ານພິເສດ ເພາະວ່າຂາຍຖືກແຮງໆເດີພີ່ນ້ອງເນາະ ຂາຍຖືກເນາະ. ຜັກຫຍ້າຄາຂີງເພິ່ນສາມາດຕໍ່ລອງກັນໄດ້ ຕໍ່ລອງກັນໄດ້ເນາະ. ແລ້ວກໍເພິ່ນຊື້ໜຶ່ງແຖມໜຶ່ງ. ມື້ນີ້ສາວປອງກໍຈະມາຊື້ເຄື່ອງເມືອໃຊ້ໃນຄົວເຮືອນເດ້. ອັນນີ້ກໍເປັນທາງຮ້ານແມ່ເພິ່ນ ຮ້ານເພິ່ນຢູ່ໃກ້ກັນເນາະ ເພິ່ນໄປຊື້ເອງ. ຜັກເພິ່ນກໍຈະຖືກຫຼາຍ ຖືກກວ່າບ່ອນອື່ນເດີພີ່ນ້ອງເດີ. ຮ້ານເພິ່ນກໍຈະຕັ້ງຢູ່ແຖວແຄມທາງ ສະດວກສະບາຍ ເໝາະກັບການຈອດລົດຈອດລາງ. ໃນຮ້ານເພິ່ນກໍຈະມີໝາກໄມ້ຄົບທຸກຊະນິດ, ໝາກໄມ້ເພິ່ນກໍໝາກໄມ້ສົດເນາະ. ຊື້ໜຶ່ງແຖມໜຶ່ງເນາະ ເພາະວ່າເພິ່ນເວົ້າວ່າ ເຮົາມາຊື້ ໄປຊື້ເອງເນາະ ໄປຊື້ເອງ. ສ່ວນຜັກເນາະ ຖ້າເຮົາປະໄວ້ມື້ໜຶ່ງສອງມື້ມັນກໍຈະເນົ່າ. ການຂາຍຜັກຂາຍຫຍ້າ ຂາຍຂອງຢູ່ຂອງກິນ ຕ້ອງໄດ້ເອົາໃຈໃສ່ເນາະ, ຖ້າຂາຍບໍ່ໝົດມັນກໍຈະເນົ່າຈະເປື່ອຍ. ດັ່ງນັ້ນເພິ່ນຈະເລີຍຫຼຸດເນາະ ຕາມທ້ອງຕະຫຼາດໃຫຍ່ເພິ່ນຂາຍ. ພາຍຫຼັງຊື້ເຄື່ອງແລ້ວ ເຮົາກໍຈະພາໄປກັບບ້ານພີ່ນ້ອງ, ກັບບ້ານເຮັດຢູ່ເຮັດກິນ ເຮັດຂອງຢູ່ຂອງກິນ. ມື້ນີ້ເຮົາກໍຈະມີເມນູແກງໜໍ່ໄມ້ ຕຳໝາກແຕງ ແລະກໍທອດປີ້ງຊີ້ນໝູເດີພີ່ນ້ອງ. ຫຼັງຈາກນັ້ນເຮົາກໍຈະພາພີ່ພານ້ອງມາຮັບຊົມການເຮັດວຽກຂອງທາງບ້ານເຮືອນໃກ້ເຮືອນຄຽງເນາະ. ອັນນີ້ກໍແມ່ນເພິ່ນກຳລັງທຳເຮືອເນາະ, ເພິ່ນກຳລັງທຳເຮືອ ຫຼືວ່າກົບໄມ້ ກົບໄມ້ກຳລັງທຳເຮືອ ເພາະວ່າທາງອັນລຸງເພິ່ນເຄີຍທຳເຮືອຂາຍ. ອັນນີ້ກໍເປັນເຮືອຂະໜາດໃຫຍ່ ຂະໜາດ 8 ແມັດພີ່ນ້ອງ, ເພາະວ່າລູກຄ້າເພິ່ນສັ່ງຈອງມາ ເພິ່ນກໍເລີຍເຮັດ. ນີ້ກໍແມ່ນທີມງານເພິ່ນຊ່ອຍກັນເນາະ, ຊ່ອຍເຫື່ອຊ່ອຍແຮງໃນການກົບໄມ້ ໃນການທຳງານຮ່ວມກັນ. ຖ້າເຮົາເຮັດຜູ້ດຽວມັນກໍບໍ່ແລ້ວເດີພີ່ນ້ອງເດີ. ສາມັກຄີເນາະ ຄວາມສາມັກຄີນີ້ກໍຄືຄວາມສຳເລັດ ເພາະວ່າບາງຄົນມີອຸປະກອນ ແຕ່ບໍ່ມີວັດຖຸ ມັນກໍສາມາດເຮັດບໍ່ໄດ້ ຕ້ອງໄດ້ຊ່ວຍກັນ ຊ່ວຍເຫື່ອຊ່ວຍແຮງກັນເນາະ ເພິ່ນກໍຈະຊ່ວຍກັນ ຊ່ວຍກັນກົບໄມ້ຈົນສຳເລັດເນາະ ແຕ່ວ່າເພິ່ນຍັງບໍ່ທັນໄດ້ປະກອບເນາະ ເພິ່ນຍັງບໍ່ທັນປະກອບເນາະ ເພາະວ່າພຸ້ນລະ ຊ່ວງເດືອນ 6 ເດືອນ 7 ພວກເພິ່ນຈະປະກອບເປັນເຮືອ ຖ້າເພິ່ນເຮັດສຳເລັດລຽບຮ້ອຍ ສາວຟອງຊິພາມາຖ່າຍໃຫ້ພີ່ນ້ອງເບິ່ງ ອັນນີ້ເພິ່ນກໍແທກເນາະ ແທກຕາມຂະໜາດຄັກແນ່ ບໍ່ຊັ້ນມັນຊິເສຍໄມ້ເຮົາ ແທກແຕ່ລະຈຸດ ແຕ່ລະຈຸດເນາະ ອັນນີ້ເພິ່ນກໍເອົາເຊືອກ ເຊືອກເພິ່ນກໍຈະຈຸ່ມນ້ຳມັນ ແລ້ວກໍແທກເອົາ ມັນຈັ່ງ ຖ້າເຮົາຂີດເອົາບິກເອົາສໍຂີດດ້ວຍມື ມັນຢ້ານມັນບໍ່ຊື່ ໄດ້ຈຳເປັນເຮັດແບບນີ້ເນາະ ຕາມສູດເພິ່ນເດ້ນີ້ ສາວຟອງກໍເລີຍມາຂໍຖ່າຍໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ ແລ້ວເພິ່ນກໍຂົນໄປໄວ້ທີ່ບ່ອນມັນຮົ່ມຫັ້ນແຫຼະ ຫຼົບເພື່ອຢ້ານເດັກເລັກເດັກນ້ອຍມາຢຽບເນາະ ຢ້ານມັນເປື້ອນ. ອັນນີ້ກໍເປັນໄມ້ທີ່ເຄື່ອງປະກອບຢູ່ໃນເຮືອນັ້ນລະ ສາວຟອງກໍບໍ່ຮູ້ຄືກັນເນາະພີ່ນ້ອງ. ມາຮອດນີ້ກໍຈົບຄລິບພຽງເທົ່ານີ້ເດີພີ່ນ້ອງເດີ. ຂໍຂອບໃຈຫຼາຍໆທຸກທ່ານທີ່ຜ່ານມາເຫັນຄລິບນີ້ແລ້ວ ກໍຂໍໃຫ້ສຸກກາຍສຸກໃຈ ມີຄວາມສຸກຄວາມໃສ. ຂໍຂອບໃຈຫຼາຍໆ.